ກົມການຄ້າຕ່າງປະເທດ ກະຊວງອຸດສາຫະກຳ ແລະ ການຄ້າ ໄດ້ແຈ້ງຖອນສິດ ແລະ ໃບຢັ້ງຢືນການລົງທະບຽນຜູ້ນຳເຂົ້າ, ສົ່ງອອກ ແລະ ບໍລິການ 1,000 ກວ່າບໍລິສັດ ຍ້ອນບໍ່ມີການຕໍ່ອາຍຸ. ຕາມການແຈ້ງການຂອງກົມການຄ້າຕ່າງປະເທດ ເລກທີ 1633/ກຄຕ ລະບຸວ່າ ຜ່ານການຈັດຕັ້ງປະຕິບັດແຈ້ງການຂອງກົມການຄ້າຕ່າງປະເທດ ສະບັບເລກທີ 1284/ກຄຕ ລົງວັນທີ 13 ມີນາ 2025 ເຫັນວ່າ ບໍລິສັດຈຳນວນໜຶ່ງຍັງບໍ່ໄດ້ມາຕໍ່ອາຍຸໃບຢັ້ງຢືນການລົງທະບຽນຜູ້ນຳເຂົ້າ ແລະ ສົ່ງອອກສິນຄ້າ ແລະ ການບໍລິການນຳເຈົ້າໜ້າທີ່ຕາມແຈ້ງການ. ສະນັ້ນ, ກົມການຄ້າຕ່າງປະເທດຂໍແຈ້ງມາຍັງພາກສ່ວນທີ່ກ່ຽວຂ້ອງ ກ່ຽວກັບການຖອນສິດ ແລະ ໃບຢັ້ງຢືນການລົງທະບຽນຜູ້ນຳເຂົ້າ ແລະ ສົ່ງອອກສິນຄ້າ ແລະ ບໍລິການຫຼາຍກວ່າ 1,000 ບໍລິສັດ ເນື່ອງຈາກບໍ່ເຂົ້າໄປພົວພັນຂໍຕໍ່ອາຍຸໃບຢັ້ງຢືນ. ບໍລິສັດທີ່ຖືກຖອນສິດ ແລະ ໃບຢັ້ງຢືນດັ່ງກ່າວ ຈະບໍ່ມີສິດເປັນຜູ້ນຳເຂົ້າ, ສົ່ງອອກສິນຄ້າ ແລະ ບໍລິການ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ, ແຕ່ຍັງສາມາດດຳເນີນກິດຈະການພາຍໃນອື່ນໄດ້. ໃນກໍລະນີບໍລິສັດຫາກມີຄວາມປະສົງຈະຂໍສືບຕໍ່ໃນການດຳເນີນທຸລະກິດນຳເຂົ້າ, ສົ່ງອອກສິນຄ້າ ແລະ ບໍລິການ, ຕ້ອງໄດ້ມາປະກອບເອກະສານຍື່ນຫາກົມການຄ້າຕ່າງປະເທດ ຫຼື ຂະແໜງການຄ້າຕ່າງປະເທດ, ພະແນກອຸດສາຫະກຳ ແລະ ການຄ້າແຂວງ ເພື່ອພິຈາລະນາອະນຸມັດ.